ແກງປາພີ່ນ້ອງ ໝໍ້ພົດອົກໆ ກຳລັງຊິສຸກ. ຫາຍໜ້າຫາຍຕາໄປຫຼາຍມື້ເຕີບພີ່ນ້ອງເອີຍ. ຫຼັງຈາກແລ້ວໄຮ່ແລ້ວນາກໍເປັນຫວັດເປັນໄອ ສຽງກໍປ່ຽນຢູ່ນີ້. ແກງປາໄວ້ຖ້າອີ່ພໍ່ກັບອີ່ແມ່ພີ່ນ້ອງ ເພິ່ນບໍ່ຢູ່ ຍັງໄປສັກຢາ. ອີ່ແມ່ກໍພູມແພ້ຂຶ້ນ ຫົວລົມອອກແລ້ວ ເລີ່ມໜາວແລ້ວພີ່ນ້ອງ. ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນພີ່ນ້ອງຈ໋າ ສະບາຍດີຕອນແລງໆທຸກຄົນ. ຍັງບໍ່ທັນລົງບ້ານ ຍັງເຮັດກິນໄວ້ໃຫ້ເຂົາອີ່ແມ່ ແຕ່ວ່າປາມັນສຸກແລ້ວ ລໍແຕ່ຕອນໝາກບວບສຸກ. ສຽງກໍປ່ຽນຢູ່ພີ່ນ້ອງເອີຍ ຫຼັງຈາກແລ້ວໄຮ່ແລ້ວນາມາກໍເປັນຫວັດເປັນໄອ ບໍ່ໄດ້ລົງຄລິບຫຼາຍມື້ແລ້ວ. ຊີມເບິ່ງກ່ອນ. ໜ້າຊິໄດ້ແລ້ວນະທຸກຄົນ ແກງປາຄໍ່ກັບປາດຸກໃສ່ກັນ ກັບໃສ່ໝາກບວບນຳ. ຊີມອນ ປາດ ພີ່ນ້ອງ ຜູ້ບ່າວອັດເຟືອງ ຫາຍໜ້າຫາຍຕາໄປຫຼາຍມື້ ບໍ່ເຫັນໜ້າກັນ ບໍ່ເຫັນໜ້າກັນຫຼາຍມື້ແລ້ວ ບໍ່ແປັບກໍຂຶ້ນມາກໍບໍ່ເຫັນເຂົາ ເຂົາໄປແຕ່ເຊົ້າ. ເຮົາກໍມາບໍ່ນີ້ນະ ໄປອັດທາງໃດ? ທາງຂຶ້ນມາແຕ່ໜອງຫອງເຈ້ ໄດ້ມື້ລະຈັກກອງ? ສອງກອງ ສາມກອງ ມື້ລະສອງກອງ ສາມກອງ. ຊ່ວງນີ້ຊີມອນພອນໄຊໄປຫາເງິນພີ່ນ້ອງເອີຍ ວຽກໃຜວຽກມັນເນາະ. ຫຼັງຈາກກັນແລ້ວໄຮ່ແລ້ວນາມາກະງານຫຼັກງານເສີມຂອງເຂົາເນາະ ກໍຄືອັດເຟືອງ. ໄປຈັກມື້ແລ້ວນະ? ຫຼາຍມື້ ຫຼາຍມື້ແລ້ວ. ມື້ອື່ນມີໄປອີກບໍ່ນີ້? ໄປ ຍັງຢູ່ສາມກອງ ຍັງຢູ່ສາມກອງ. ຊ່ວງນີ້ ກັບໜອງໄຮ ແລ້ວກະຢູ່ ປາກຊ່ອງ ປາກຊ່ອງ. ຊ່ວງນີ້ງານຕິດໆເດ້ພີ່ນ້ອງ ງານອັດເຟືອງເຂົາ. ໄປຈັກຄົນນະ? ໄປສີ່ຄົນຫ້າຄົນ ໄປສີ່ຄົນຫ້າຄົນພຸ້ນເດ້ພີ່ນ້ອງ. ແຕ່ວ່າບໍ່ແປັບບໍ່ໄດ້ເຂົ້າທີມນຳ ບໍ່ແປັບກະຄົງກະແລ້ວນາ ຄົງກະຂົນເຂົ້າມາເບິດມື້ວານນີ້. ແຕ່ວ່າໄທເພິ່ນນະພາກັນໄປອັດໄດ້ຫຼາຍມື້ແລ້ວພີ່ນ້ອງ ບໍ່ແປັບກໍເລີຍ ມັນກໍເລີຍແບບເສຍໂອກາດໄປແລ້ວຫັ້ນນະ ກໍເລີຍປ່ອຍເຂົາໄປ ບໍ່ໄດ້ໄປນຳເຂົາເນາະ. ປົກກະຕິບໍ່ແປັບວ່າຊິໄປນຳຢູ່ ວ່າຊິໄປອັດເຟືອງນຳຢູ່ ແຕ່ອັນນີ້ຊຸມເພິ່ນໄປເອງ. ມາຊື້ອັນນີ້ພີ່ນ້ອງ ມາຊື້ໝວກ ເລືອກເບິ່ງຊິເອົາສີໃດ. ອັນນີ້ເປັນໝວກ ອັນໝູ່ບໍ່ແປັບຝາກມາແຕ່ໄທ ໃຫ້ມາຂາຍໃຫ້ ເປັນໝວກກັນລາຍພາງ ໃສ່ໄປອັນອັດເຟືອງ. ໃສ່ທີ່ເຮົາບໍ່ມີໝວກໃສ່ ບໍ່ມີໝວກໃສ່ ດຳມາແລ້ວຕອນ. ແຕ່ວ່າຄັນເປັນຂອງບໍ່ແປັບເອງ ບໍ່ແປັບບໍ່ເອົາເງິນນຳພີ່ນ້ອງ ບໍ່ແປັບໃຫ້ຊື່ໆ. ແຕ່ອັນນີ້ຂອງເຂົາຝາກມາ ກໍເລີຍອັນມາຂາຍໃຫ້ເຂົາ ໃບໜຶ່ງ 200. ງາມຢູ່ເດ້ທຸກຄົນ ມັນເປັນ ງາມເລີຍ ມັນເປັນລາຍພາງ ນີ້ພີ່ນ້ອງ. ໃຜມີແບບນີ້ຫາມາຂາຍໃຫ້ແດ່ທຸກຄົນ ຂາຍດີເດ້ ໝວກ ເປັນຍີ່ຫໍ້ຂອງໂຮງງານເລີຍ ເປັນໝວກໄທ. ເຮົາກໍມາຮອດມື້ນີ້ແຫຼະ ບໍ່ແປັບສັ່ງມາໄດ້ສອງໃບ ພໍດີອັນບ່າວດ້ວງເພິ່ນມາແຕ່ກຸງເທບ ແລະອ້າຍເພິ່ນຝາກມາອັນໃຫ້ຂາຍໃຫ້ ເອົາມາເບິ່ງດູວ່າຊິລອງຂາຍເບິ່ງ. ພໍດີອັນສົ່ງລົງໃນກຸ່ມ ຊີມອນວ່າຢາກໄດ້ ເອົາໄວ້ໃຫ້ແດ່ໃບໜຶ່ງວ່າຊັ້ນ. ພອນໄຊບໍ່ເອົາບໍ່? ຍັງສອງໃບພີ່ນ້ອງ ຊີມອນເອົາໄປແລ້ວເຫຼືອໃບໜຶ່ງບາດນີ້ ເອົາໄປໃສ່ເບິ່ງ ໄຄກວ່າອັນໂຫຼດໆ ມຶງໃນໜ້າກໍດຳເບິດເລີຍພີ່ນ້ອງ. ໂອ້ ເຂົາກໍລຸຍງານສອງສາມມື້ແລ້ວ ຈະອຸ່ນໄປນຳ ໂຕນບໍ່? ໂຕນ ບໍ່ໄຫວ. ງານອັດເຟືອງນີ້ມັນກະໜັກແນ່ຢູ່ເດ້ພີ່ນ້ອງເອີຍ ບໍ່ແມ່ນວ່າມັນຊິອັນນັ້ນ. ເລືອກຖືກແລ້ວບໍ່ນະ? ຕົວໃດງາມ ເລືອກດີໆໄດ໋. ຕົວນີ້ງາມສຸດ ງາມສຸດບໍ່? ມັກສີນັ້ນ. ບໍ່ແປັບສົ່ງລົງກຸ່ມແລ້ວເພິ່ນວ່າເອົາໄວ້ໃຫ້ເຮົາແດ່ເດີໃບໜຶ່ງ ມາເລືອກເອົາວ່າພວມບໍ່ທັນລົງ. ມັນປັບໄດ້ເດ້ ປັບອັນນັ້ນ ປັບໃຫ້ມັນຮັດສ່ຳໃດກໍປັບໄດ້ ແຕ່ເປັນໃບໃຫຍ່ເນາະ. ຊ່ວງນີ້ງານລົວໆ ພີ່ນ້ອງ ເອົາໄປໃສ່ມັນຈັ່ງບໍ່ຮ້ອນແດດ. ເບິ່ງຜົມຫຍຸ້ງຜົມກູດເບິດເລີຍ. ແຕ່ລະມື້ກະຄ່ຳພຸ້ນໃດ໋ເພິ່ນມານະພີ່ນ້ອງ. ເຮົາກໍມານີ້ ເຮົາກໍມາພີ່ນ້ອງເອີຍ ງານເລັ່ງງານດ່ວນ. ເຂົາບໍ່ເລັ່ງອີ່ຫຼີ ເຂົາກໍອັດເທົ່າຍາມກາງຄືນ. ເຮົາບໍ່ເລັ່ງ ຫາງານໄປເລື້ອຍ ໆ ຄ່ອຍເຮັດໄປເລື້ອຍໆ ບໍ່ເລັ່ງແລ້ວໃຫ້ມັນເມື່ອຍເຈົ້າຂອງ. ເຮົາກໍຊິເຫັນໜ້າເຫັນຕາເຂົານີ້ແຫຼະພີ່ນ້ອງ. ເຂົາມາແຕ່ລະມື້ນະມືດ ຕື່ນມາກໍໄປແຕ່ເຊົ້າ 5-6 ໂມງເຂົາເຈົ້າໄປແລ້ວ. ເພິ່ນກໍໄປອັດໄກແດ່ ຢູ່ຫຼາຍບ້ານເນາະ ຕ່າງຖິ່ນຕ່າງແດນພຸ້ນແຫຼະ. ເຫັນຢູ່ ອັນອ້າຍເອົາສົ່ງໄວ້ໃຫ້ສອງໂຕ ເອົາຂຶ້ນມາ ອັນນັ້ນເອົາໃຫ້ຊື່ໆ ບໍ່ໄດ້ໃຫ້ຊື້ ເພາະວ່າມັນເປັນສົ່ງຂອງອັນບ່າວແປັບເອງ ຊື້ມາແລ້ວມັນໃສ່ບໍ່ໄດ້. ອັນນີ້ຂອງເຂົາຝາກມາຂາຍ ກໍເລີຍໄດ້ຂາຍພີ່ນ້ອງ. ປົກກະຕິຄັນບ່າວແປັບຊື້ມາເອງ ບ່າວແປັບເອົາໃຫ້ເລີຍ. ເອົາໄປໃສ່ ຫາອາບນ້ຳ ໄປ ເຮົາກໍມາພີ່ນ້ອງເອີຍ. ສອງເຖົ້າເຮົາກໍມາພີ່ນ້ອງ ພາກັນໄປສັກຢາ. ເຮົາກໍມາ ເປັນແນວໃດ? ສະບາຍດີພີ່ນ້ອງ ຫັນໃຈບໍ່ອອກ. ແມ່ບ່າວແປັບເພິ່ນມີໂລກປະຈຳໂຕ ກໍຄືໂລກພູມແພ້ພີ່ນ້ອງ ເປັນຫວັດ ເປັນໄອ ຄັນໜາວແລ້ວເປັນໂລດ ອາກາດເຢັນຈັ່ງຊີ້ນະເພິ່ນເປັນ. ແຕ່ຄັນແດດຄັນນັ້ນນະບໍ່ເປັນຫຍັງ ພໍຢູ່ໄດ້. ແຕ່ຄັນໜາວຄັນອັນນີ້ລະເປັນຫວັດເປັນໄອຂຶ້ນມາທັນທີເລີຍ ເປັນໄວຄືຫຍັງເນາະ. ຕິດປັບເນາະ. ຫາກິນໂລດແຫຼະ ເຮົາອັນແກງສຸກນະ. ມາແລ້ວກໍຕັກຕຽມແນວຢູ່ແນວກິນພີ່ນ້ອງ. ເຂົ້າກ່ອນ ກິນເຂົ້າແລ້ວກໍນອນ. ຊ່ວງນີ້ຫົວລົມອອກເລີຍພີ່ນ້ອງ ທາງບ້ານບ່າວແປັບນີ້ເລີ່ມໜາວເລີ່ມເຢັນເລີຍເດ້. ເຢັນ ເຢັນ. ອີ່ແມ່ນະ ຄັນອາກາດເຢັນ ອາກາດໜາວມາແລ້ວ ເພິ່ນເປັນໂລດພີ່ນ້ອງ ປົວບໍ່ເຊົາເນາະ. ແຕ່ຢູ່ບ່ອນລ້ຽງງົວກໍທ່ຽວຂຶ້ນມາປົວ ຍາມໜາວຢູ່ຍາກ. ໂລກປະຈຳໂຕຂອງມັນ. ແມ່ນ ໂລກປະຈຳໂຕຂອງໃຜຂອງມັນພີ່ນ້ອງ. ເຈົ້າຕາລະວ່າ ແຕ່ບ່າວແປັບກັບວ່າຕິດ ວ່າເປັນນຳ ເປັນຢູ່ເດ້. ຍາມໜາວຍາມຫຍັງນີ້ບ່າວແປັບກິນເຢັນແທບຊິບໍ່ໄດ້ເລີຍເດ້ ເຈັບຄໍເຈັບອັນນີ້ໂລດ. ມາ ມາພີ່ນ້ອງ ກິນເຂົ້າແລງນຳກັນ. ມາ ມາພີ່ນ້ອງ ແກງປາ. ພໍ່ບ່າວແປັບໄປຕຶກແຫ. ໂອ້ຍ ແກງປາຄໍນ້ອຍ. ຊ່ວງນີ້ປາບໍ່ໄດ້ລົງໂຕ່ງເດ້ ປາໄປຕຶກແຫເອົາ ເບິດລະດູການ ປາລົງຕ່ອນລົງລີແລ້ວພີ່ນ້ອງ. ຂອງກະວ່າງວຽກພີ່ນ້ອງເອີຍ ຂອງກະຊິໄດ້ຂຶ້ນມາສອງມື້ນີ້. ເມື່ອວານນີ້ກະແກ່ເຂົ້າ ເຂົ້າມາບ້ານ ຫ່າງຫາຍໄປດົນເນາະ. ຊວນແກ່ເຂົ້າມາໄວ້ພີ້ນຳ. ໄວ້ຢູ່ພຸ້ນນຳ ແລ້ວກໍມາຢູ່ພີ້ນຳ. ໄດ້ເຂົ້າ 100 ກວ່າສອບພີ່ນ້ອງເອີຍ. ເອົາຂຶ້ນໃສ່ເລົ້າຢູ່ນາກະ 26 ສອບ ເອົາເຂົ້າມາໄວ້ບ້ານກະ 40 ສອບ ທີ່ເຫຼືອກະເອົາເຂົ້າໄວ້ຢູ່ເຮືອນ. ງາມແບບທີ່ອອກໄປເອື້ອ ທ່ຽວອອກໄປແກ່ເອົາມາໄວ້ນັ້ນແຫຼະ. ຫາກແຕ່ວ່າເອົາເຂົ້າມາໄວ້ 40 ສອບນີ້ກໍກິນພຸ້ນແຫຼະ ຈົນຮອດເດືອນ 5 ເດືອນ 6 ພຸ້ນແຫຼະ ຈັ່ງເບິດ. ເພາະວ່າຢູ່ພຸ້ນກໍບໍ່ໄດ້ມີຫຼາຍຄົນເນາະ. ປູກເປັນເດືອນປາຍພຸ້ນແຫຼະ. ສີເທື່ອໜຶ່ງກໍສອງສາມສອບ ກໍກິນເປັນເດືອນ ເດືອນກວ່າພຸ້ນແຫຼະພີ່ນ້ອງເອີຍ. ເວົ້າພື້ນເຂົ້ານີ້ເຮັດນາປີໜຶ່ງນີ້ ປີທີສອງບໍ່ເຮັດກໍໄດ້ ຄັນແມ່ນວ່າເອົາໄວ້ກິນນະ ຄັນບໍ່ຂາຍບໍ່ຫຍັງນະ ເຮັດປີໜຶ່ງກໍກຸ້ມໄປ 2 ປີພຸ້ນແຫຼະ ສະເພາະແຕ່ກິນນະ ຖ້າເຮົາບໍ່ຂາຍບໍ່ອັນເກືອເປັດເກືອໄກ່ຈັ່ງຊີ້ນະ. ອັນນີ້ມັນເປືອງແດ່ກໍຄືເກືອເປັດເກືອໄກ່ນີ້ແຫຼະນຳພີ່ນ້ອງ. ເອົ້າ ບໍ່ມີຫ້ຳມາບັດ ເອົາໄປເຂົ້າໄປບົດ ແມ່ນ ເທື່ອລະສອບ ເບິດແລ້ວ ບັດໝາອີກເດ້ບັດ. ລ້ຽງໝູ ລ້ຽງໝາ ລ້ຽງເປັດ ລ້ຽງໄກ່ ກໍຕ້ອງໄດ້ເກືອໃສ່ເຂົ້າພີ່ນ້ອງ. ຍັງຊື້ຢູ່ເດ້ນະ ຊື້ໃຫ້ອີ່ຮ້ອຍນີ້ ຊື້ຫ້ຳແດ່ ເອົາຫ້ຳໄປບົດ ເອົາເຂົ້າເຈົ້າຂອງໄປບົດແດ່. ໃຄແດ່ ດຽວນີ້ນະ ຍາມແລງນະນີ້ ເຮົາໄດ້ປ່ອຍແລ້ວ ບໍ່ໄດ້ ເກືອໜ້ອຍໜຶ່ງນະ. ເປືອງໄປເລີຍ. ມັນຢາກເກີດ. ລ້ຽງມາຂາຍກິນແລ້ວພີ່ນ້ອງເອີຍ ຂາຍກວ່າໄປຊື້ໝູ. ແມ່ນ ເປັດໄກ່ກໍລ້ຽງໄວ້ພໍໄດ້ຄ່າກິນໂຕເອງນີ້ແຫຼະພີ່ນ້ອງ. ຂາຍກວ່າໄປຊື້ ເຂົາເຈົ້າຊື້ກໍແພງເດ້ ເຂົາເຈົ້າຂາຍໂລລະ 100 ພຸ້ນເດ້. ແຕ່ອັນໄກ່ນີ້ກໍ ຊ່ວງນີ້ມັນກໍມັນເນາະ ເປັດໄກ່. ເຂົາບໍ່ມີຜູ້ຖາມພີ່ນ້ອງເອີຍ ໄກ່. ເຂົາຖາມເປັດ. ສ່ວນຫຼາຍນີ້ ເປັດບໍ່ ເຂົາວ່າ. ສ່ວນຫຼາຍນີ້ເປັດນີ້ຊິຂາຍດີ ແຕ່ຄັນຈະຂາຍນະບໍ່ຍາກ ໃນບ້ານນະ ເຂົາເຈົ້າຊື້ໄປປີ້ງຂາຍຍາມມື້ເຊົ້ານີ້. ບໍ່ຫຼາຍນະ ໄກ່. ເຮົາຂໍແຕ່ວ່າມີຫຼາຍບໍ່ ຂາຍຍົກທີມແລ້ວວ່າຫັ້ນ. ແມ່ນ 11 ໂຕ. ແຕ່ກໍພໍໄດ້ໃຊ້ເງິນ ກໍພໍໄດ້ໃຊ້ນຳເປັດນຳໄກ່ນະພີ່ນ້ອງ ບາງທີບໍ່ມີມາກໍຈັບຂາຍຈັ່ງຊີ້ນະ. ເອົາຕົງໆນະ ລ້ຽງງົວລ້ຽງຄວາຍກັບລ້ຽງເປັດລ້ຽງໄກ່ນີ້ ເປັດໄກ່ໄດ້ຂາຍດີກວ່າ. ລ້ຽງງົວປີໜຶ່ງສອງປີຍັງບໍ່ໄດ້ຂາຍ ດົນໆຈັ່ງເຫັນລູກມັນອອກມາເທື່ອໜຶ່ງ ປີລະລູກ. ເປັດໄກ່ນີ້ມັນໄດ້ຂາຍຕະຫຼອດ ໄຂ່ອອກມາຕະຫຼອດ ຮອດຍາມມັນໄຂ່ມາໂລດ. ວ່າຫຼາຍປີນີ້ກູບໍ່ໄດ້ຕື່ມພໍໂຕ. ແຕ່ເກົ່າເຖິງຂວບມັນໄດ້ອີກມາ. ວ່າມັນມານມາແລ້ວ ເພິ່ນບໍ່ແມ່ນ. ໂອ້ຍ ງົວບໍ່ແປັບກໍມີຫ້າຫົກໂຕນີ້ ຫາກປີໜຶ່ງກໍບາງເທື່ອກໍບໍ່ໄດ້ຊ້ຳ. ມັນບໍ່ມີງົວເຖິກ. ແມ່ນ ເລື່ອງຂອງເລື່ອງນະ. ອີດຳມຸມໜຶ່ງກໍມັນເປັນທາດ. ອີກຢ່າງງົວຊ່ວງນີ້ກໍເປັນໂລກເປັນຫຍັງພີ່ນ້ອງເອີຍ ມັນແບບວ່າມັນຂາຍບໍ່ໄດ້ ລາຄາງົວກໍຕົກ. ໂອ້ຍ ບໍ່ຄືເປັດຄືໄກ່ເດ້ ເປັດໄກ່ນີ້ລາຄາຈຶ້ງຢູ່ຕະຫຼອດ. ເປັດນີ້ກໍໂລ 90 ໄກ່ກໍໂລລະ 100 ໂລ 80 ຍາມມັນຂຶ້ນ ແພງກວ່າເຂົ້າເດ້ ເຂົ້າໂລລະ 6 ບາດ 6 ບາດ 7 ບາດ ດຽວນີ້ 7 ບາດກໍບໍ່ຮອດຊ້ຳ. ຄວາມແຕກຕ່າງລະຫວ່າງແຕ່ລະແນວພີ່ນ້ອງ ລ້ຽງເປັດລ້ຽງໄກ່ນີ້ຂາຍດີ ແຕ່ວ່າມັນກໍໃຊ້ງົບປະມານໄປຫຼາຍ ໃຊ້ເຂົ້າໄປຫຼາຍເນາະ. ຖ້າຊິລ້ຽງໂດຍຕົງກໍຕ້ອງມີໂຮງສີຈັ່ງຊີ້ ເຮົາສີເຂົ້າເອົາຮຳ ແລ້ວລ້ຽງໄວ້ຂາຍຈັ່ງຊີ້ ໄດ້ຂາຍແນ່ນອນພີ່ນ້ອງ. ແຕ່ວ່າອັນນີ້ລ້ຽງພໍໄດ້ກິນ ນີ້ແຫຼະບ້ານເຮົາທຸກຄົນ. ລົມວີໆ ພີ່ນ້ອງເອີຍ ອາກາດເຢັນ. ນີ້ກໍຊິໄດ້ລົງແລ້ວພີ່ນ້ອງ. ໄປໂດນແລ້ວ. ກໍໄດ້ຊ່ວງນີ້ແລ້ວຫາເງິນ. ເຈມອນ ພອນໄຊ ເຮົາກໍມາເຮືອນພີ່ນ້ອງ ເພິ່ນມາຊື້ໝວກນຳບໍ່ແປັບ ເຮົາກໍເຫັນໜ້າກັນ ຕື່ນເຊົ້າມາເຂົາກໍໄປແຕ່ເຊົ້າ ມືດເຂົາເຈົ້າຈັ່ງໄດ້ມາ. ທຸລະກິດໃຜທຸລະກິດມັນພີ່ນ້ອງເອີຍ. ຊ່ວງນີ້ເປັນຊ່ວງຫາເງິນເນາະ ລົດອັດເຟືອງໄປເລື້ອຍໆ ແຕ່ລະມື້ກໍຄ່ຳມືດ. ນັ້ນແຫຼະເນາະທຸກຄົນ ບໍ່ແປັບກໍຊິໄດ້ລົງແລ້ວ ຄລິບນີ້ກໍຊິໄດ້ຂໍເກັບພາບບັນຍາກາດໄວ້ຊ່ຳນີ້ພີ່ນ້ອງ. ຫາຍໜ້າຫາຍຕາໄປຫຼາຍມື້ເຕີບເນາະ. ໄປແລ້ວທຸກຄົນ ພໍ້ກັນຄລິບໜ້າ ສະບາຍດີ. ໄປ